ດ່ວນ ມັນເກີດອີ່ຫຍັງຕອນນີ້? ທີມງານຂອງອາຈານຕິງລີ ລວມທັງມານັດ ແລະ ກະລວມທັງຄົນອື່ນໆ ປັດຈຸບັນນີ້ເດີນທາງເຂົ້າມາສູ່ນະຄອນຫຼວງວຽງຈັນ ຕອນຄ່ຳໆມືດໆ ໂດຍທີ່ບໍ່ໄດ້ນັດໝາຍ. ປັດຈຸບັນນີ້ຢູ່ທີ່ຮ້ານງົວປິ່ນຂອງອິນເຕີ ບຸນມາໂຄ. ທ່ານຜູ້ຊົມ FC ແຟນຄລັບ ມັນຈະມີອີ່ຫຍັງເຊີໄພຣສ໌ຫຼືບໍ່? ສະບາຍດີ FC ແຟນຄລັບທຸກໆທ່ານກະແລ້ວກັນ, ມາພົບມາພໍ້ກັນຄລິບນີ້ເອົາຕອນເດິກໆດື່ນໆ. ຫາກໍເຫັນຂໍ້ມູນຂ່າວສານຫວ່າງກີ້ນີ້ ເມື່ອ 1 ຊົ່ວໂມງ ໄປເບິ່ງໂພສຂອງມານັດ ໄປເບິ່ງໂພສຂອງອິນເຕີເນາະ ເຊິ່ງເປັນຄົນທີ່ຕັ້ງຮັບຢູ່ທີ່ຮ້ານງົວປິ່ນ A51 ຂອງອິນເຕີເອງ. ເມື່ອ 1 ຊົ່ວໂມງທີ່ຜ່ານມາ ອິນເຕີໄດ້ມາໂພສຮູບນີ້. ຂ້ອຍເບິ່ງສອງລອບແລ້ວ ເປັນຮູບ ແລະ ກະລົດຂອງອາຈານຕິງລີແນ່ນອນ. ທ່ານຜູ້ຊົມ, ຮູບນີ້ຮູບອາຈານຕິງລີແນ່ນອນ. ອິນເຕີໄດ້ມາໂພສເຄື່ອນໄຫວວ່າ ຖ້າອາຈານເກັ່ງກາດມາລາວແບບບໍ່ໄດ້ນັດໝາຍ ແລະ ບໍ່ແຈ້ງລ່ວງໜ້າ, ມັນຕ້ອງມີຫຍັງບໍ່ທຳມະດາແນ່ນອນ, ເກັ່ງກາດ ບົງກາວົງ. ນອກຈາກອິນເຕີແລ້ວ ກໍຍັງມີອີກຄົນໜຶ່ງເນາະ, ອີກສອງຄົນພຸ້ນແຫຼະ ມານັດ. ນີ້ທຸກຄົນ, ມານັດກໍໂພສຮູບນີ້ເຊັ່ນດຽວກັນ, ແຕ່ຊູມເຂົ້າມານີ້ ເອົາໝວກໃສ່ນີ້ເບິ່ງ, ແຕ່ວ່າຂ້ອຍຈຳໄດ້ ດັງຂອງອາຈານ, ດັງຂອງອາຈານເກັ່ງກາດ, ດັງກັບແຂນນີ້ຂ້ອຍຈຳໄດ້ອາຈານເກັ່ງກາດແນ່ນອນ. ມານັດອອກມາໂພສຍາວເລີຍ ບອກວ່າ ການເດີນທາງໄປລາວຄັ້ງນີ້ ຫຼາຍຄົນຖາມຜົມວ່າ ພາກັນໄປພັກຫຼືເປົ່າ? ຄຳຕອບຄື ຄົນທີ່ຍັງມີບາງຢ່າງຄ້າງຢູ່ໃນໃຈ ຄົງພັກບໍ່ລົງດອກ ວ່າຊັ້ນເດຄັບ. ບາງຄັ້ງຄວາມງຽບບໍ່ໄດ້ແປວ່າພວກເຮົາຢຸດເດີນ. ບາງຄັ້ງການຫາຍໄປກໍບໍ່ໄດ້ແປວ່າເຮົາຍອມແພ້. ຜົມເຊື່ອວ່າ ວ່າຊັ້ນເດ, ທຸກບັນຫາຍັງມີທາງອອກ ຖ້າຍັງມີຄົນກ້າຄົ້ນຫາມັນ. ເອົາເປັນວ່າ ຈຳເປັນຕຶດໆໆ ເອົາເປັນວ່າແນວນີ້, ຊ່ວງນີ້ຖ້າເຫັນເຮົາເດີນທາງບ່ອຍ, ປະຊຸມບ່ອຍ ຫຼື ຫາຍໜ້າໄປບ້າງ, ກໍຂໍໃຫ້ຮູ້ໄວ້ວ່າ ຄວາມຫວັງບາງຢ່າງກຳລັງຈະຖືກຈຸດຂຶ້ນອີກຄັ້ງ. ແລ້ວເມື່ອເຖິງເວລາ ທຸກຄົນຈະໄດ້ຮູ້ວ່າພວກເຮົາກຳລັງທຳອີ່ຫຍັງຢູ່. ໃສ່ທຸງຊາດລາວພ້ອມກັບຫົວໃຈ ແຮັດແທັກ ລຸຍກັນຕໍ່. ໂອ້ໂຫຍ ສຸດຍອດເລີຍວ່າທຸກຄົນ, ສຸດຍອດເລີຍ. ນອກຈາກມານັດ, ນອກຈາກອິນເຕີແລ້ວ ຍັງມີຄົນໜຶ່ງອີກຢູ່ທຸກຄົນ, ມີຄົນໜຶ່ງອີກຢູ່ໃດ໋ ອອກມາໂພສນະ. ມີຄົນໜຶ່ງອີກທີ່ເອົາມາໂພສ. ໄປໃສລະເນາະມື້ນີ້ເນາະ? ດຽວຂ້ອຍຫາກ່ອນ. ຂ້ອຍຫາກະເຮັດຄລິບໄປຫວ່າງແລງນີ້ທຸກຄົນເອີຍ. ເຮັດຄລິບໄປຫວ່າງແລງນີ້ ເພາະວ່ານ້ຳຖ້ວມໜ້າຖ້ຳແລ້ວນະ. ກະຄິດວ່າເຂົາເຈົ້າຄົງຈະບໍ່ເດີນຕໍ່ແລ້ວແຫຼະ. ຂ້ອຍກະຄິດວ່າຄົງຈະງຽບໄປແລ້ວ. ກະຄິດວ່າມັນເປັນແບບຊັ້ນໃດ໋ ແຕ່ວ່າທີ່ໄໜໄດ້ທຸກຄົນເອີຍ ເພາະວ່າເຫັນອາຈານໄລຟ໌ສົດມື້ນີ້ ອາຈານກໍວ່າອຸບໄວ້ກ່ອນ ບໍ່ເວົ້າ ບໍ່ກ້າເວົ້າ ບໍ່ຢາກເວົ້າອີ່ຫຍັງ ບັດເວົ້າໄປແລ້ວມັນ ຄັນເຮັດບໍ່ໄດ້ ຢ້ານຊິເປັນແນວນີ້ແນວນັ້ນນະທຸກຄົນເອີຍ. ອີກຄົນໜຶ່ງເນາະ ຄືຄຸນຊາຍເລັງ ນີ້ ຄຸນຊາຍເລັງກໍອອກມາໂພສຮູບໜ້າຮ້ານງົວປິ່ນເຊັ່ນດຽວກັນ ແລ້ວກໍອອກມາຂຽນຍາວເລີຍ ຂຽນເປັນພາສາລາວພ້ອມໃດ໋. ສະບາຍດີພີ່ນ້ອງຊາວລາວ ວ່າຊັ້ນ. ບາງຄັ້ງຄວາມງຽບບໍ່ໄດ້ແປວ່າພວກເຮົາຢຸດເດີນ, ບາງຄັ້ງການຫາຍໄປກໍບໍ່ໄດ້ແປວ່າພວກເຮົາຍອມແພ້. ຜົມເຊື່ອວ່າທຸກບັນຫາຍັງມີທາງອອກ ຖ້າຍັງມີຄົນກ້າຄົ້ນຫາມັນ. ເອົາເປັນວ່າ ວ່າຊັ້ນ ຄືກັນເລີຍ. ຊ່ວງນີ້ປະຊຸມບ່ອຍ ຄືກັນ ແຮັດແທັກ ລຸຍກັນຕໍ່. ໂອ້ໂຫຍ ທຸກຄົນ ແຕ່ວ່າເຂົ້າໄປເບິ່ງຢູ່ໃນແອັບຟ້າຂອງອາຈານຕິງລີນີ້ ບໍ່ໄດ້ງຽບ, ອາຈານຕິງລີນີ້ງຽບເລີຍ. ງຽບໄວ້ເລີຍ. ແຕ່ເຂົ້າໄປເບິ່ງຂອງປອນເບິ່ງດູ ປອນ ຈັກກິດ ງຽບຄືກັນ. ບາງ ຄືຊິປອນ ຄືຊິບໍ່ທັນໄດ້ມາ ຄົງຈະເປັນອາຈານຕິງລີ ແລ້ວກໍທັງມານັດ ທັງຄຸນຊາຍເລັງນີ້ ຈະມາເບິ່ງລາດລາວກ່ອນບໍ່ ຈະມາເບິ່ງທາງກ່ອນບໍ່ ທ່ານຜູ້ຊົມ FC ແຟນຄລັບເອີຍ. ໂອ້ໂຫ ດຽວໄປຟັງຄຳຄິດຄຳເຫັນເບິ່ງດູ ຫຼັງຈາກທີ່ທັງມານັດ ທັງອາຈານຕິງລີ ທັງຄຸນຊາຍເລັງເນາະ ເພິ່ນເດີນທາງມາຮອດລາວໂດຍທີ່ບໍ່ໄດ້ນັດໝາຍກັນ ມາເບິ່ງວ່າ ຄົນລາວເຮົາຈະຄິດແນວໃດ? ຄົນລາວເຮົາຈະດີໃຈຫຼືບໍ່? ທຸກຄົນ ດຽວໄປຟັງຄຳຄິດຄຳເຫັນກ້ອງໂພສຂອງມານັດລອງເບິ່ງ. ປາໂທ້ 1 ຊົ່ວໂມງຄົນເຂົ້າມາກົດໄລນີ້ນະ 4,000 ກວ່າຄັ້ງ, ຄອມເມັນນີ້ 300 ກວ່າ, ຄົນກົດແຊນີ້ ແຊໄປຫຼາຍໆເລີຍທຸກຄົນ. ເນຍ ທັງນ້ອງເອ ງົວປິ່ນ A5 ນ້ອງເອມາຄອມເມັນກ່ອນໝູ່. ຄົນນີ້ບອກວ່າເຫັນພາບທີ່ພໍ່ໄປຮອດ ທີ່ພໍ່ໄປລໍລູກຊາຍຢູ່ປາກຖ້ຳແລ້ວ ທຳໃຫ້ນ້ຳຕາໄຫຼ. ຕັ້ງແຕ່ພວກພີ່ກັບໄປ ຄວາມຫວັງມັນໄດ້ສິ້ນສຸດລົງ. ແມ່ນ ເຖິງພັກລັດຈະຖິ້ມພວກເຂົາ, ແຕ່ຂອບຄຸນພວກພີ່ທີ່ບໍ່ຖິ້ມພວກເຂົາ. ຂອບໃຈຫຼາຍໆເດີ້. ອັນນີ້ ມາຄັ້ງນີ້ຂໍໃຫ້ປາຕິຫານເກີດຂຶ້ນ, ຂໍໃຫ້ພົບໃຫ້ເຫັນໄວໆເດີ້ ວ່າຊັ້ນ. ຫຼາຍຄົນກໍຍັງປັກໃຈເຊື່ອວ່າຕ້ອງຂຶ້ນຖ້ຳແນ່ນອນ ວ່າຊັ້ນເດ້. ນີ້ກໍຕິດຕາມຍິ່ງກວ່າດູຊີຣີ ວ່າຊັ້ນເດ້. ແລ້ວກໍມີຄົນມາຕອບວ່າ ເໝືອນກັນຄ່ະ ຄືກັນເລີຍ ວ່າຊັ້ນ. ໃຊ່ຄ່ະ ວ່າຊັ້ນເດ້. ຄົນນີ້ກໍບອກວ່າ ຄືກັນ ບໍ່ຫຼັບບໍ່ນອນ ຕິດຕາມຕະຫຼອດ ວ່າຊັ້ນ. ແອບຂ້າມມາແມ່ນບໍ່ ວ່າຊັ້ນເດ້. ສູ້ໆຄ່ະ ເປັນກຳລັງໃຈໃຫ້ຢູ່ເດີ້. ມາເຖິງວຽງຈັນແລ້ວແມ່ນບໍ່? ຮູບຖ່າຍຢູ່ໜ້າຮ້ານງົວປິ່ນ ສີວິໄລ ເຂດສີວິໄລ ຢູ່ໃກ້ໆກັບດົງໂດກ, ຫ່າງຈາກດົງໂດກໄປປະມານກິໂລ 2 ກິໂລນີ້ແຫຼະ. ຫ່າງຈາກບ່ອນຂ້ອຍຢູ່ນີ້ປະມານ 17 ກິໂລ ທ່ານຜູ້ຊົມເອີຍ. ສະໄໝກ່ອນຂ້ອຍຮຽນຢູ່ດົງໂດກ ມໍຢູ່. ຂ້າມມາກິນງົວປິ່ນ ວ່າຊັ້ນເດ້. ມາແທ້ແມ່ນບໍ່ອ້າຍ ວ່າຊັ້ນ. ສູ້ໆເດີ້, ຄັ້ງນີ້ຕ້ອງຂໍໃຫ້ປະສົບຜົນສຳເລັດ 100% ເລີຍເດີ້ ວ່າຊັ້ນ. ໂອ້ໂຫຍ ທ່ານຜູ້ຊົມ, ເອົາລະ ເຖິງວ່າການຂ້າມມາລາວໂດຍບໍ່ໄດ້ນັດໝາຍ, ໂດຍບໍ່ໄດ້ແຈ້ງໃຫ້ພີ່ນ້ອງຊາວລາວໄດ້ຮັບໄດ້ຮູ້, ຢ່າງໜ້ອຍໆ ມາຮອດຮ້ານງົວປິ່ນແຖວສີວິໄລແລ້ວ ກໍຍັງໂພສໃຫ້ພວກເຮົາຮູ້. ແຕ່ວ່າປະຊາຊົນລາວເກືອບທຸກຄົນ ກໍມີຄວາມຫວັງວ່າການກັບມາຄັ້ງນີ້ ເຂົາເຈົ້າຈະໄປລຸຍຂຶ້ນຖ້ຳວ່າຊັ້ນເດເນາະ. ອັນນີ້ແຕ່ຂ້ອຍບໍ່ຟັນທົງ, ແຕ່ຕາມການຄາດຄະເນຂອງຂ້ອຍ, ຄັນມາປະມານສາມສີ່ຄົນນີ້ນະ ອາດຈະຍັງບໍ່ຮອດຖ້ຳເທື່ອທຸກຄົນ, ອາດຈະຍັງບໍ່ຮອດຖ້ຳເທື່ອ. ຄົງຈະມາປຶກສາຫາລືກັນກັບອິນເຕີ ແລ້ວກໍກູ້ໄພຂອງຝັ່ງລາວເຮົາ ຫຼາຍຄົນຫຼາຍທ່ານ ຄົງຈະມາປະຊຸມກັນເລື່ອງນີ້ນີ້ແຫຼະ, ຕາມທີ່ມານັດໂພສ ທ່ານຜູ້ຊົມເອີຍ. ຜູ້ໃດຄິດວ່າເຂົາເຈົ້າຈະຂຶ້ນຖ້ຳໃນມື້ອື່ນມື້ຮືນີ້ ກໍໃຫ້ຄອມເມັນມາຫຼາຍໆ. ຜູ້ໃດຄິດວ່າເຂົາເຈົ້າບໍ່ໄດ້ຂຶ້ນຖ້ຳ ມາປະຊຸມແລ້ວກໍຊິກັບໄທ ກໍໃຫ້ຄອມເມັນມາອີກ ແລກປ່ຽນບົດຮຽນນຳກັນ. ສຳລັບຄລິບນີ້ຝາກທຸກຄົນແຊໄປຫຼາຍໆກໍແລ້ວກັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.